ສະຫວັດດີຄັບ ສະບາຍດີ ສະຫວັດດີພີ່ນ້ອງໝົດທຸກຜູ້ທຸກຄົນເດີ ພີ່ນ້ອງມາກິນເຂົ້ານຳກັນ ກິນເຂົ້ານຳບ່າວເສີດພີ່ນ້ອງ. ນີ້ກໍຕຳອີ່ປູພີ່ນ້ອງ ແຈ່ວອີ່ປູ ຂອງຝາກມາຈາກບ້ານພີ່ນ້ອງ ໄດ້ຫຼາຍເດືອນແລ້ວພີ່ນ້ອງ ແຕ່ບ່າວເສີດກິນບໍ່ໝົດພີ່ນ້ອງເອີຍ ກິນຍັງບໍ່ໝົດ. ຈີ່ແລ້ວກໍຂົ້ວ ແລ້ວກໍແຊ່ຕູ້ເຢັນໄວ້ພີ່ນ້ອງ ແຊ່ຊ່ອງຟຣີດໄວ້ ບັດເຮົາຊິກິນເຮົາກໍອອກມາອຸ່ນຄືເກົ່າພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ຊີວິດແຮງງານລາວມາຢູ່ເມືອງໄທ ຢູ່ໃຊ້ຊີວິດຢູ່ປະເທດເພິ່ນ ມາບ້ານເພິ່ນເມືອງເພິ່ນ ນີ້ແຫຼະພີ່ນ້ອງ ກິນຂອງເກົ່າໄປກ່ອນພີ່ນ້ອງເນາະ. ເຮົາກໍ ພີ່ນ້ອງກໍຢ່າລືມກົດໄລ ກົດແຊ ກົດຕິດຕາມພີ່ນ້ອງ ກົດກະດິ່ງແຈ້ງເຕືອນ ເພື່ອບໍ່ຜິດພາດຄລິບຂອງບ່າວເສີດພີ່ນ້ອງເນາະ. ບ່າວເສີດກໍບໍ່ໄດ້ໄປໃສເດີພີ່ນ້ອງ ບໍ່ໄດ້ໄປໃສພີ່ນ້ອງ ທຳງານຢ່າງດຽວພີ່ນ້ອງເອີຍ ທຳງານ ສູ້ເອົາຫຍັງ ເອົາເງິນພີ່ນ້ອງເອີຍ ເພາະວ່າເຮົາມັນທຸກມັນຍາກພີ່ນ້ອງ ເຮົາມັນລຳບາກເນາະພີ່ນ້ອງເນາະ. ກິນກໍກິນໄປພີ່ນ້ອງເອີຍ ນີ້ ດຽວປາດກ່ອນພີ່ນ້ອງ ປາດໝາກແຕງກ່ອນ ຂໍອະນຸຍາດເດີ ຂໍອະນຸຍາດເດີ. ໝາກແຕງກໍຕ້ອງປາດພີ່ນ້ອງ ບໍ່ປາດກໍກິນບໍ່ໄດ້ ມັນໜ່ວຍໃຫຍ່. ຝາກກົດໄລກົດແຊໃຫ້ນຳເດີພີ່ນ້ອງເອີຍ ນີ້ ກົດຕິດຕາມໃຫ້ນຳ. ຈັກຜັກຫຍັງນະ ຂຶ້ນຊ່າຍບໍ່? ແຈ່ວອີ່ປູ ກັບເຂົ້າກໍບໍ່ມີຫຍັງພີ່ນ້ອງເອີຍ ໝາກແຕງໜ່ວຍໜຶ່ງ ແຈ່ວອີ່ປູກໍອີ່ມແລ້ວ. ແຊບ. ເຜັດ. ວ້າ. ເອົ້າ ໂອເຄພີ່ນ້ອງ ຄລິບນີ້ກະຂໍຈົບພຽງເທົ່ານີ້ໄປກ່ອນ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ບ່າວເສີພີ່ນ້ອງເນາະ. ບ່າວເສີກະບໍ່ຮູ້ຈັກຊິເອົາລົງ ບໍ່ຮູ້ຈັກຊິເຮັດແລ້ວພີ່ນ້ອງເອີຍ ຄລິບກະໄດ້ ເພາະວ່າບ່າວເສີບໍ່ໄດ້ອອກຂ້າງນອກ ບ່າວເສີທຳງານແຕ່ ທຳງານຢ່າງດຽວພີ່ນ້ອງ ທຳງານຢ່າງດຽວ ຈັນເຖິງອາທິດຄັບຜົມ ອາທິດເຖິງຈັນ ບໍ່ມີວັນຢຸດນະຄັບຜົມ. ຢາກໃຫ້ບ່າວເສີທຳອະໄລ ບ່າວເສີກໍຈະທຳໃຫ້ພີ່ນ້ອງເອີຍ. ພີ່ນ້ອງ ກໍຢ່າລືມເປັນກຳລັງໃຈໃຫ້ເດີພີ່ນ້ອງເດີ ກົດໄລກົດຕິດຕາມໃຫ້ນຳ. ບາຍບາຍພີ່ນ້ອງ ຂອບຄຸນຄັບ ຂອບຄຸນຄັບ ສະບາຍດີ ສະບາຍດີ.